ຄືວ່າໄອ້ຕາຍນີ້ແຫຼະ. ແລ້ວກໍເຈັບແຮງ ແລ້ວກໍບອກເຂົາຊ່ວຍເຮົາແດ່ ແລ້ວກໍບອກວ່າໄດ້ລູກຫັ້ນກໍບໍ່ລອດ ແລ້ວກໍໃສ່ຢາໃຫ້ເຮົາ ເຂົາກໍໃສ່ຢາບັງຄັບໃຫ້ມັນອອກໄວນະ. ມັນເຈັບປວດແຮງ ເຈັບທໍລະມານແຮງ. ແລ້ວບັດນີ້ມາແລ້ວກໍບໍ່ມີນ້ຳນົມໃຫ້ລູກກິນ ແລ້ວກໍຮູ້ສຶກເສຍໃຈ ຢ້ານແຕ່ລູກບໍ່ມີນ້ຳນົມກິນ ຢ້ານແຕ່ລູກຕາຍ. ເຮົາກໍຄິດວ່າ ໂອ້ຍ ຈະເອົານົມຢູ່ໃສໃຫ້ລູກກິນ. ລູກອາຍຸເດືອນປາຍ ແລະ ຊື່ແອນ້ອຍດີ ຕົວບໍ່ລອດ ໂຕນ້ອຍໂພດ ນ້ຳໜັກກໍໄດ້ແຕ່ໂລດຽວ ນຶກວ່າບໍ່ລອດ ນຶກວ່າກິນນົມບໍ່ໄດ້ຊັ້ນນະ. ເຂົາມາໄວ້ມາເບິ່ງ ແລ້ວກໍດີໃຈນຳ ແລ້ວກໍລອດ ແລ້ວກໍດີໃຈນຳ. ກໍຄືເດັກນ້ອຍທີ່ເກີດກ່ອນກຳນົດເນາະ ສຳລັບຢູ່ໃນປະເທດລາວເຮົາຍັງມີອັດຕາສູງຢູ່ເນາະ ໂດຍສະເພາະໂຮງໝໍເຮົານະ ເຮົາພົບເຫັນວ່າເກືອບວ່າ 80% ວ່າຊັ້ນຊະເນາະ ຂອງເດັກທີ່ນອນໂຮງໝໍນະ ເປັນເດັກທີ່ວ່າເກີດກ່ອນກຳນົດ ເພາະວ່າແມ່ທີ່ເກີດລູກກ່ອນກຳນົດເນາະ ກໍຄືຍັງບໍ່ເຖິງໄລຍະເວລາທີ່ເຂົາເຈົ້າຕ້ອງເກີດລູກ. ສະນັ້ນລະມັນເຮັດໃຫ້ການຫຼັ່ງຮໍໂມນເນາະ ໃນການສ້າງນ້ຳນົມຫັ້ນນະ ຍັງບໍ່ທັນສົມບູນ. ແລ້ວເຮົາຈຶ່ງວ່າ ຄິດວ່າ ນ້ຳນົມແມ່ບໍ່ມີ ແລ້ວເຮົາຊິເອົາໃສມາໃຫ້ເຂົາເຈົ້າກິນ ເພື່ອຄວາມປອດໄພຂອງເດັກ ແລ້ວກໍເພື່ອວ່າບໍ່ໃຫ້ເດັກຂາດສານອາຫານ. ປີ 2023 ເດືອນ 5 ເລີ່ມພາສເຕີໄລນົມ. ກໍຄືສ່ວນໃຫຍ່ແລ້ວເນາະ ເຮົາຈະໃຫ້ນົມທະນາຄານນົມເນາະ ໃນເດັກທີ່ວ່າ ໜຶ່ງກໍຄືເດັກເກີດກ່ອນກຳນົດເນາະ, ສອງມາແມ່ນເດັກນ້ອຍທີ່ວ່າພໍ່ແມ່ເຂົາເຈົ້າຮັບມາລ້ຽງຈາກບ່ອນອື່ນເນາະ ບໍ່ແມ່ນລູກຂອງເຂົາເຈົ້າເອງເນາະ. ແລ້ວກໍສາມມາແມ່ນເດັກນ້ອຍທີ່ວ່າແມ່ເສຍຊີວິດ. ຄັນຖ້າວ່າບາງເທື່ອແມ່ມີບັນຫາດ້ານສຸຂະພາບເນາະ ມັນມີບາງພະຍາດ ເຮົາກໍບໍ່ສາມາດເອົານ້ຳນົມແມ່ໃຫ້ລູກກິນໄດ້ຄືກັນ. ເພາະວ່າເດັກເກີດມາທຳອິດເນາະ ເຮົາຕ້ອງໄດ້ໃຫ້ກິນນົມແມ່ຢ່າງດຽວ. ຖ້າວ່າເຮົາຊິໃຫ້ນົມ ຟໍມູລາ ກໍສ່ຽງທີ່ວ່າເຮັດໃຫ້ເດັກຫັ້ນນະ ເປັນເນັກເນາະ ກໍຄືວ່າອັກເສບລຳໄສ້ເນາະ. ຂໍນຳເຂົາ ເພາະວ່ານົມທະນາຄານຫັ້ນມີ ຄັນມີແລ້ວກໍຂໍໃຫ້ລູກກິນແດ່. ກິນແລ້ວກໍ ໂອ້ ດີໃຈນຳ ລູກມີນົມເຮົາກິນ ເຮົາກໍດີໃຈ ນຶກວ່າບໍ່ຕາຍແລ້ວ ໄດ້ເດືອນປາຍ ບໍ່ຕາຍແລ້ວເດືອນນີ້ນະ. ຕອນທຳອິດກໍຈະຫຍຸ້ງຍາກແດ່ ວິທີການຂໍນົມແມ່ຄົນເຈັບ ເພາະວ່າແມ່ຄົນເຈັບບາງຄົນຈະເຊື່ອຖືສາສະໜາເນາະ ເຊື່ອຖືສາສະໜາ ຄືຕົວຢ່າງວ່າຊົນເຜົ່າມົ້ງ ຊົນເຜົ່າຂະມຸ ແລ້ວກໍມີຫຼາຍໆຊົນເຜົ່າເນາະ ຊົນເຜົ່າລາວລຸ່ມເນາະ. ແລ້ວເວລາທີ່ວ່າເຮົາໄປຂໍນົມ ເຂົາເຈົ້າຈະປະຕິເສດເລື່ອງການບໍລິຈາກນ້ຳນົມໃຫ້ເຮົາ ເຊັ່ນວ່າ ນ້ຳນົມທີ່ວ່າຕົກອອກມາເນາະ ເຮັດໃຫ້ນ້ຳນົມແມ່ຜູ້ນັ້ນຫັ້ນນະ ບໍ່ມີນ້ຳນົມ. ຄືກຸ້ງນາງເນາະ ຈະເປັນໝູ່ຕັ້ງແຕ່ສະໄໝເຮົາຮຽນປະຖົມ ເພາະວ່າມື້ນັ້ນຫັ້ນລາວໂພສຮູບນ້ຳນົມເນາະ ທີ່ວ່າລາວເອົາໄປຖິ້ມຫັ້ນນະ ຢູ່ໃນເຟສເນາະ. ກ່ອນໜ້ານີ້ກະໄດ້ເກີດລູກເນາະ ເກີດລູກຜູ້ທີສອງ ແລ້ວກະແມ່ນນ້ຳນົມມາຫຼາຍ ມາຫຼາຍ ແລ້ວກະມີ ເຮົາກະເຮັດການປ້ຳນົມ ແລ້ວກະສະຕັອກນົມໄວ້ເນາະ ໃນຕູ້ແຊ່ ແລ້ວກະເລີຍວ່າເອົານົມທີ່ເຮົາໄດ້ສະຕັອກກ່ອນໜ້ານີ້ເນາະ ອອກໄປແລ້ວບໍ່ຮູ້ຊິເຮັດແນວໃດເນາະ ຊິໄປຖິ້ມກະເສຍດາຍ ກະເລີຍເອົາໄປຫົດຕາມຕົ້ນດອກໄມ້ກ່ອນໜ້ານີ້ເນາະ Beautiful Flower. ແລ້ວເຮົາກໍເລີຍວ່າໄປເຫັນ ແລ້ວກໍເລີຍວ່າສົ່ງຂໍ້ຄວາມໄປຫາລາວທາງ Messenger ເນາະ ກໍວ່າ ເອົ້າ ເປັນຫຍັງນົມຄືເອົາໄປຖິ້ມຫັ້ນນະ ຢູ່ໂຮງໝໍເຮົາມີທ່ານ້ຳນົມໄດ໋ຫັ້ນນະ ສະນັ້ນລະບໍ່ສົນໃຈມາບໍລິຈາກບໍ່ເນາະ. ຫຼັງຈາກນັ້ນເຮົາກໍຕັດສິນໃຈວ່າເກັບອອກມາ ເກັບອອກມາແລ້ວກໍເອົາມາບໍລິຈາກໃຫ້ກັບໂຮງໝໍນີ້ ປະມານເກືອບ 100 ກວ່າຖົງຫັ້ນແຫຼະ ທີ່ວ່າເກັບໄວ້ ແລ້ວກໍໄດ້ເອົາມາບໍລິຈາກໃຫ້ໂຮງໝໍ. ຖາມວ່າເມື່ອຍບໍ່ ກໍເມື່ອຍເນາະ ໃນການປ້ຳນົມຫັ້ນນະ ແຕ່ກໍຮູ້ສຶກດີໃຈທີ່ວ່າຕົວເອງໄດ້ມີນົມໃຫ້ລູກກິນຕໍ່ເນື່ອງ ແລະກໍສາມາດໄດ້ມາແບ່ງປັນໃຫ້ເດັກຄົນອື່ນໄດ້ກິນອີກຕື່ມ ແລ້ວກໍສາມາດຊ່ວຍຊີວິດເຂົາເຈົ້ານະ ສຳລັບເດັກນ້ອຍທີ່ວ່າບໍ່ມີນ້ຳນົມກິນເນາະ. ຢາກໃຫ້ລູກເຮົາແຂງແຮງດີ ສຸຂະພາບດີ ແລ້ວກໍໄດ້ກິນນົມ ໄດ້ດູດນົມກິນດີ ແລ້ວກໍໄດ້ໄປບ້ານ. ຢາກຝາກເຖິງເນາະ ສຳລັບແມ່ໆທີ່ວ່າໄດ້ເກີດລູກມາແລ້ວບໍ່ມີນ້ຳນົມໃຫ້ເນາະ ກໍບໍ່ໃຫ້ກັງວົນເລື່ອງສຸຂະພາບຂອງລູກ ທີ່ວ່າບໍ່ໄດ້ຮັບນົມແມ່ເຕັມທີ່ ເພາະວ່າທາງໂຮງໝໍເພື່ອນລາວ ກໍຄືທະນາຄານນ້ຳນົມນີ້ ກໍໄດ້ມີນ້ຳນົມຈາກແມ່ຄົນອື່ນເນາະ ທີ່ໄດ້ມາບໍລິຈາກໃຫ້ ແລະກໍຫວັງຢ່າງຍິ່ງໃຫ້ເຂົາເຈົ້າໄດ້ມີສຸຂະພາບແຂງແຮງສົມບູນຕັ້ງແຕ່ແລກເກີດ. ຂ້ອຍຫັ້ນມີລູກຊາຍຜູ້ໜຶ່ງເນາະ ດຽວນີ້ຫັ້ນອາຍຸ 2 ປີ 9 ເດືອນ. ໃນຄວາມທີ່ເຮົາເປັນແມ່ເນາະ ເຮົາຈະເຂົ້າໃຈຄວາມຮູ້ສຶກຂອງພໍ່ແມ່ຄົນເຈັບຫຼາຍຂຶ້ນເນາະ ກໍຄືເວົ້າແຫຼະວ່າ ບໍ່ມີພໍ່ແມ່ຄົນໃດທີ່ວ່າຢາກໃຫ້ລູກເຂົາເຈົ້າເຈັບເປັນເນາະ. ສະນັ້ນລະ ເຮົາຈະຮູ້ຄວາມຮູ້ສຶກນັ້ນທີ່ສຸດ ເວລາລູກເຮົາເຈັບເປັນເນາະ ເຮົາຈະເຈັບປວດກວ່າລູກຫຼາຍເທົ່າຫັ້ນນະເນາະ. ເວົ້າເລື່ອງຄວາມເປັນແມ່ເນາະ ເຮົາຈະມີຄວາມຮູ້ສຶກແບບວ່າ ເຂົາເອີ້ນວ່າຈັ່ງໃດເກາະ ພູມໃຈ. ບໍ່ມີພໍ່ແມ່ຜູ້ໃດທີ່ວ່າຢາກເຫັນລູກຕົວເອງເຈັບປ່ວຍເນາະ. ສະນັ້ນ ພໍ່ແມ່ທຸກຄົນນະ ຫວັງໃຫ້ລູກມີສຸຂະພາບທີ່ແຂງແຮງ ໃນເວລາທີ່ເຂົາເຈົ້າເຈັບປ່ວຍນະ ເຮົາເຈັບກວ່າເຂົາເຈົ້າຫຼາຍຮ້ອຍເທົ່າເນາະ. ອັນນີ້ເປັນສິ່ງທີ່ເຮົາບໍ່ຢາກໃຫ້ເກີດກັບລູກເຮົາ. ເຮົາກໍຍັງຈຳເປັນຕ້ອງໄດ້ເລືອກເດັກທີ່ເຮົາຊິສາມາດປິ່ນປົວ ແລະ ມີໂອກາດທີ່ຈະລອດສູງເນາະ. ເຮົາຕ້ອງໄດ້ເລືອກ ເພາະວ່າອຸປະກອນເຮົາບໍ່ພຽງພໍເດ້ເນາະ. ເວົ້າເລື່ອງການຕັດສິນໃຈຍາກຫຼາຍເນາະ ແຕ່ວ່າເຮົາຕ້ອງໄດ້ ໃນນາມໜ້າທີ່ໝໍເຮົານະ ເຮົາຕ້ອງມາເບິ່ງຄວາມເປັນຈິງເນາະວ່າ ໂອກາດເຂົາເຈົ້າທີ່ຈະລອດເນາະ ໂອກາດທີ່ຈະເສຍຊີວິດສູງໜ້ອຍຫຼາຍປານໃດເນາະ. ສະນັ້ນເຮົາຕ້ອງມາເລືອກເບິ່ງວ່າ ໂອກາດຜູ້ໃດຊິມີໂອກາດລອດຫຼາຍທີ່ສຸດ ເຮົາຈຶ່ງເລືອກຄົນຜູ້ນັ້ນເນາະ. ແຕ່ຖ້າເປັນໄປໄດ້ນະ ເຮົາບໍ່ຂໍເລືອກເລີຍເນາະ ບໍ່ຂໍເລືອກ ແລ້ວບໍ່ຂໍໃຫ້ມີການຕັດສິນໃຈເລືອກແບບນັ້ນອີກຫັ້ນນະ.